ຝຣັ່ງມັນຊິລົບລ້າງໜັງສືລາວຖິ້ມ. ປະເທດສາມປະເທດທີ່ຝຣັ່ງປົກຄອງນີ້ເດີ ໜຶ່ງຫວຽດນາມ ສອງຂະເໝນ ສາມລາວ ມັນຊິເຮັດໂຕໜັງສືໃຫ້ມັນເປັນອັນດຽວກັນໝົດ. ເພິ່ນໄດ້ເຫັນວ່າຍາທ່ານເຫຼື້ອມນີ້ມີບົດບາດສຳຄັນທັງວັດທັງວາ ທັງສາສະໜາ ທັງວິຊາຄວາມຮູ້ ເພິ່ນກໍທັນຍຸກທັນສະໄໝ ທັງເປັນຄົນທີ່ມີຄວາມສະຫຼາດພໍ ເພິ່ນຈະໄດ້ມົນເອົາພໍ່ທ່ານເຫຼື້ອມນັ້ນເຂົ້າມາເປັນເຈົ້າວັດຢູ່ນີ້. ເພິ່ນເຂົ້າມາຢູ່ໃນນີ້ນັ້ນ ເພິ່ນກໍພາສ້າງສາພັດທະນາວັດໄຊຍະພູມ ກໍມີຫຼາຍອັນທາງດ້ານວັດຖຸ ໂດຍສະເພາະກໍແມ່ນໂຮງຮຽນ ໂຮງຮຽນປາລີຫຼັງກ່ອນນະ ເພິ່ນພາສ້າງໂຮງຮຽນ. ອັນຜົນງານອັນສຳຄັນຂອງພໍ່ທ່ານເຫຼື້ອມ ອັນເປັນໜ້າເຄົາລົບ ເປັນໜ້ານັບຖືທີ່ສຸດ ກໍແມ່ນເລື່ອງຂະຫຍາຍໂຮງຮຽນບາລີ. ເປັນອັນໃດຈັ່ງວ່າເປັນໜ້ານັບຖືຢ່າງສູງສຸດ? ເພາະວ່າການຂະຫຍາຍໂຮງຮຽນບາລີນັ້ນ ມັນແມ່ນເລື່ອງທີ່ມີຄວາມສຳຄັນທີ່ສຸດ. ຄືໃນຊ່ວງກ່ອນຫັ້ນ ມັນເຮັດຢູ່ປະເທດຫວຽດນາມໄດ້ແລ້ວ ມັນລົບລ້າງອັກສອນສາດຂອງຄົນຫວຽດນາມ. ແຕ່ກ່ອນໜັງສືຫວຽດນາມຄືກັນກັບໜັງສືເຈັກ ຂຽນຍາກ ອ່ານຍາກ ຄືໜັງສືເຈັກ. ຝຣັ່ງມັນກໍເລີຍລົບລ້າງຖິ້ມ ມັນກໍປະຍຸກເອົາໜັງສືມັນ ຫຼືໜັງສືໂຣມັງ ໜັງສືຝຣັ່ງ ມາຂຽນແທນ ຈົນເຂົາໃຊ້ກັນເທົ່າຄູ່ມື້ນີ້ແຫຼະ ຫວຽດນາມ. ອັນນັ້ນແມ່ນຜົນງານຂອງຝຣັ່ງເດ້. ເມື່ອມັນເຮັດຢູ່ຫວຽດນາມນີ້ສຳເລັດແລ້ວ ມັນກໍຊິມາເຮັດຢູ່ລາວ ມັນຊິເຮັດຢູ່ຂະເໝນ ຊິລົບລ້າງຖິ້ມໝົດ ໂຕໜັງສືລາວ ໂຕໜັງສືຂະເໝນ ມັນໃຫ້ຮຽນຄືກັນກັບພວກຫວຽດນາມ ຈົນມັນພິມຕຳລາອອກມາແລ້ວເດ້ ພິມເປັນປຶ້ມແຈກໄປຕາມໂຮງຮຽນຕ່າງໆ ທີ່ມັນຕັ້ງຂຶ້ນ ແຈກຢາຍໄປໃຫ້ສອນອັນນີ້. ແຕ່ອາດຕະມາເປັນສັງກະລີ ຮຽນໜັງສືຢູ່ໃນວັດ ປີ 1943-44 ເຂົ້າໂຮງຮຽນຢູ່ວັດ ຍາທ່ານຜູ້ສອນຢູ່ໃນວັດ ເພິ່ນຍັງເອົາມາອ້າງໃຫ້ເບິ່ງ ນີ້ສູ ສູ ໜັງສືໃໝ່ ສູຈະໄດ້ຮຽນອັນນີ້ໄດ໋ ວ່າຊັ້ນເດ້. ແລ້ວເມື່ອເຫັນຝຣັ່ງມັນຊິລົບລ້າງໂຕໜັງສືລາວນີ້ຖິ້ມ ພວກອົງການສົງ ມີພຸດທະບັນດິດສະພາເປັນຕົ້ນ. ໃນຄາວນັ້ນເພິ່ນຕັ້ງອົງການອັນໜຶ່ງຂຶ້ນຢູ່ໃນປະເທດລາວທີ່ພົວພັນກັບສາສະໜານີ້ ເພິ່ນເອີ້ນວ່າອົງການພຸດທະສາສະໜາ ອົງການທະບັນດິດສະພາ ມີສົມເດັດເຈົ້າເພັດຊະລາດໃຫ້ເປັນປະທານ ທ່ານອົງການ ທາງພາຍນອກ ພາຍໃນເຮົາກໍແມ່ນຍາທ່ານຫຍັງແຫຼະ ວັດສີສະເກດ ຫຼື ວັດຈັນນະ ມາຊິລືມໆ. ໄດ້ຮູ້ວ່າຝຣັ່ງມັນມີແຜນການຊິລົບລ້າງໂຕໜັງສືລາວນີ້ຖິ້ມ. ສົມເດັດເຈົ້າເພັດຊະລາດ ຜູ້ເປັນປະທານພຸດທະບັນດິດສະພາຢູ່ໃນລາວເຮົາ ໄປປຶກສາກັບຍາທ່ານແກ້ວ ວັດສີສະເກດ ທີ່ເປັນປະມຸກສົງໃນຄາວນັ້ນ. ເຮົາຊິເຮັດແນວໃດ ຝຣັ່ງມັນຊິລົບລ້າງໂຕໜັງສືລາວຖິ້ມແລ້ວໄດ໋. ກໍເລີຍຕົກລົງເປັນເອກະພາບກັນວ່າ ນິມົນພະສົງ ນິມົນເຈົ້າຄະນະແຂວງທົ່ວປະເທດເຮົານີ້ຂຶ້ນມາປະຊຸມ. ໃນຕອນນັ້ນນັ້ນ ຍາພໍ່ທ່ານເຫຼື້ອມນີ້ກໍເປັນເຈົ້າຄະນະແຂວງ ແຂວງສະຫວັນເຮົາ ເພິ່ນໄດ້ຕັ້ງໂຮງຮຽນບາລີຂຶ້ນແລ້ວຢູ່ນີ້ແຫຼະ ເພິ່ນຕັ້ງໝົດແຂວງນີ້ມີບ່ອນດຽວນີ້ ແຕ່ 1932 ໄປ ເພິ່ນຕັ້ງໂຮງຮຽນບາລີ ຢູ່ໂຮງຮຽນນັກທຳ ເພິ່ນຕັ້ງຂຶ້ນທຳອິດ ກໍໄດ້ໄປຈ້າງອາຈານທາງເມືອງໄທພຸ້ນນະ ມາສອນໂຮງຮຽນປະລິຍັດຕິທຳເຂົານະ ຈ້າງອາຈານສົມບູນ ຊື່ວ່າມະຫາສົມບູນ ມາສອນນັກທຳຕີ ນັກທຳໂທຢູ່ທຳອິດ. ພໍດີມີເຫດການອັນນີ້ເກີດຂຶ້ນ ທາງວຽງຈັນນະ ມີໜັງສືນິມົນ ນິມົນເຈົ້າຄະນະແຂວງແຕ່ລະແຂວງ ແຕ່ລະແຂວງຂຶ້ນໄປປະຊຸມ ກ່ຽວກັບຊິຕ້ານກັບຝຣັ່ງ ບໍ່ຢາກໃຫ້ມັນລົບລ້າງໜັງສືລາວ. ພໍ່ທ່ານເຫຼື້ອມກໍຂຶ້ນໄປປະຊຸມ. ໃນກອງປະຊຸມສົງຄາວນັ້ນ ຄະນະສົງທັງຫຼາຍມີຄວາມເຫັນເປັນເອກະພາບກັນວ່າ ເຮົາບໍ່ຮຽນນຳມັນ ເຖິງມັນຊິປະກາດລົບລ້າງ ເຮົາກໍບໍ່ຍອມ. ມີຫຼາຍຄົນຕັ້ງບັນຫາຖາມວ່າ ບໍ່ຍອມເຮັດແນວໃດ ອຳນາດຢູ່ນຳມັນ. ອຳນາດຢູ່ນຳມັນກໍຕາມ ໃຫ້ເຮົາເວົ້າວ່າ ຂ້ອຍບໍ່ໄດ້ຮຽນໜັງສືລາວ ຂ້ອຍຮຽນໜັງສືບາລີ. ພາສາບາລີນັ້ນ ຄັນໄປເອົາໜັງສືເຈົ້າມາຂຽນ ມັນບໍ່ຖືກ ມັນບໍ່ໄດ້ຄວາມໝາຍ. ໃຫ້ແກ້ມັນແນວນັ້ນ ໃຫ້ຕອບມັນແນວນັ້ນ. ແລ້ວກໍກຳຊັບກັນວ່າ ເມື່ອລົງໄປນີ້ ໃຫ້ຂະຫຍາຍໂຮງຮຽນບາລີໃຫ້ມັນຫຼາຍ ໃຫ້ມີເງື່ອນໄຂເຮັດໄດ້ຫຼາຍເທົ່າໃດແຮ່ງດີ. ພໍ່ທ່ານເຫຼື້ອມກໍລົງມາຈາກຫັ້ນ ແລ້ວກໍຂະຫຍາຍໂຮງຮຽນບາລີອອກໄປຈາກແຂວງທຸກເມືອງ ຕັ້ງແຕ່ເມືອງເຊໂປນພຸ້ນລົງມາ ເມືອງພີນ ເມືອງອີ່ຫຍັງ ມີເບິດໂຮງຮຽນບາລີນະ. ນອກຈາກຕົວເມືອງແລ້ວ ກໍຍັງຂະຫຍາຍອອກໄປຮອດບ້ານນອກບ້ານນາ ຮອດບ້ານນາຍົມພຸ້ນແຫຼະ ທາງພຸ້ນກໍໄດ້ ໂຮງຮຽນບາລີເພິ່ນເອົາໄປຕັ້ງ. ໃນເຂດເມືອງຈຳພອນກໍມີ ຢູ່ບ້ານທ່າມ່ວງ ຢູ່ບ້ານເຫຼົ່າສຸລິຍະ ຫຼາຍໆບ່ອນຂະຫຍາຍໂຮງຮຽນອັນນີ້. ແຕ່ວ່າເຕຊະບຸນເຮົາກໍແມ່ນ ເຖິງແມ່ນວ່າ ບໍ່ມີສົງຄາມໂລກເປັນອຸປະສັກໃຫ້ຝຣັ່ງນີ້ ກໍພະສົງລາວບໍ່ຍອມ ບໍ່ຍອມເຮັດນຳມັນ. ເຮົາກໍຊິຮຽນຂອງເຮົາໄປຈັ່ງຊີ້ ເປັນເຫດໃຫ້ໂຮງຮຽນບາລີນີ້ຂະຫຍາຍຕົວກວ້າງຂວາງ. ນອກຈາກເປັນຍຸດໂທບາຍຕ້ານກັບຝຣັ່ງແລ້ວນັ້ນ ກໍຍັງເປັນນະໂຍບາຍໃນສົ່ງເສີມການສຶກສາໃຫ້ແກ່ລູກແກ່ຫຼານຊາວຊົນນະບົດບ້ານນອກຄອກນາ ທີ່ບໍ່ມີໂຮງຮ່ຳໂຮງຮຽນ ໄດ້ເຂົ້າມາຮ່ຳມາຮຽນໃນໂຮງຮຽນບາລີຫຼາຍແຕ່ລະບ່ອນແຕ່ລະບ່ອນ. ອັນນີ້ນີ້ຄືຜົນງານຂອງພໍ່ທ່ານເຫຼື້ອມນະນະ. ອາດຕະມາຈັ່ງວ່າປະທັບຈິດປະທັບໃຈວ່າ ຍາທ່ານເພິ່ນມີຜົນງານອັນສຳຄັນແນວນີ້ ຖືວ່າເປັນບຸບພະກາລີຊົນທີ່ມີຜົນມີປະໂຫຍດຕໍ່ວັດຕໍ່ວາຕໍ່ສາສະໜາຢ່າງໃຫຍ່ຫຼວງເດ້ ໃນພໍ່ທ່ານເຫຼື້ອມເດ້. ອັນນີ້ເອົາເວົ້າສັ້ນໆໃຫ້ຟັງ ເພື່ອເຍືອງໃຫ້ຍາດໂຍມທັງຫຼາຍເຫັນຄຸນຄ່າຂອງຄູບາອາຈານ ເຫັນບຸນເຫັນຄຸນຂອງພໍ່ແມ່ຄູບາອາຈານ.